ນີ້ນ້ອງໄດ້ມາເຮັດບຸນກັບອີ່ແມ່. ອັນໂມຍ ເນາະ. ງາເປັນສັນ ເປັນສັນ ພີ່ນ້ອງ. ອັນນີ້ເຮົາມາວັດບ້ານສາມສາມ ພີ່ນ້ອງ ເຊິ່ງເປັນວັດດັງທີ່ວ່າສາສະໜາພຸດ ຫຼືວ່າປະຊາຊົນທີ່ວ່າເຄົາລົບນັບຖື. ງາມ ງາມ. ຖ້າຈະເປັນວັນຄານແລະຄົນເຕັມເນາະ ແລະດ້ານໜ້າມັນຈະມີຕະຫຼາດ ຕະຫຼາດວັນຄານ. ແຕ່ວ່າວັນຈັນບໍ່ມີເນາະ ວັນອື່ນແມ່ນບໍ່ມີເນາະ ເວັ້ນແຕ່ວ່າວັນຄານຈະມີຕະຫຼາດ ແລ້ວແມ່ອອກຍາດໂຍມທຸກແຫ່ງຈະມາເນາະ. ແລ້ວກະມີ ເອົ້າ ທຽນມັນຄືໄໝ້ຈັ່ງຊີ້ພີ່ນ້ອງ. ເຮັດຈັ່ງໃດບັດນີ້ຊິມອດ ໄປເອີ້ນໃຜຊະ? ໂອ້ ອັນນັ້ນແມ່ນຄູບາເພິ່ນຈະລ້ຽງສັດເນາະພີ່ນ້ອງເນາະ ທະນີບໍ່ເຂົາເອີ້ນ. ອັນນີ້ເປັນທາງເຂົ້າ ອັນນີ້ຈະເປັນຮົ່ມເນາະ ກົກໂພ ບັກໃຫຍ່. ອັນນີ້ແມ່ນສ້າງໃໝ່ເນາະ ໜ້າຈະແລ້ວຊ່ວງປີໃໝ່. ໂອ້ ນ້າບ່າວ ໄຟອັນນັ້ນມັນບໍ່ມອດ ບ່ອນເຂົາເຈົ້າຈູດທຽນຫະ ຢູ່ອັນຫະ ໄຟມັນລຸກຢູ່ນີ້ນີ້ນະ ບ່ອນເຂົາບູຊານີ້ ນີ້ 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 ບໍ່. ໂອ້ ຮ້ອນແດດຂະໜາດ. ໂອ້ ແຕ່ວ່າແດດກໍແຮງໆ ມື້ນີ້ພີ່ນ້ອງ. ໂອ້ ຮ້ອນແດດຫຼາຍ. ແຕ່ວ່າອາກາດກໍເຢັນຢູ່ເນາະ. ແລະມີສັດສາວາສິ່ງເນາະ ທີ່ວ່າອຸດົມສົມບູນແບບ ແກະສະຫຼັກງາມໆ ພີ່ນ້ອງ. ແຕ່ວ່າມື້ນີ້ງຽບເນາະ, ຖ້າເປັນມື້ວັນຄານຫັ້ນ ຄົນຫຼາຍພີ່ນ້ອງ ຈົນບໍ່ມີໝ່ອງຈອດລົດ. ແລ້ວກະດ້ານໜ້າລະຈະມີຕະຫຼາດ ຂາຍທຸກຢ່າງເນາະ, ເປັນເຄື່ອງປ່າຂອງດົງເນາະ ຫຼືວ່າອື່ນໆ ຂອງກິນຂອງຢາກມີຄົບເລີຍ. ແລະອັນນີ້ກໍເປັນຫຼັງໃໝ່ທີ່ວ່າກຳລັງສ້າງ. ຮົ່ມເນາະ ອາກາດຮ້ອນຢູ່ ແຕ່ວ່າເຮົາມາຢູ່ຮົ່ມແລ້ວມັນຈະເຢັນ. ວ່າມາງວດກ່ອນບໍ່ທັນແລ້ວເນາະພີ່ນ້ອງເນາະ. ໂອ້ ມີນົກມີຫຍັງ ອາກາດດີໆ ພີ່ນ້ອງ ຖືວ່າເປັນທຳມະຊາດເນາະ. ເພາະວ່າເຮົາຈະເຂົ້າຢູ່ ແຕ່ວ່າບ່ອນທີ່ເຮົາຈະໄປແລ້ວ ທາງຄູບາເພິ່ນຍັງເຮັດວຽກຢູ່ເນາະ ເຮົາກໍເລີຍລໍຖ້າກ່ອນ. ໂອ້ຍ ເລກຊິອອກເຜິ້ງບໍ່ຈັກພີ່ນ້ອງ. ອ້າຍ ເຜິ້ງມາຕໍ່. ຕາຍ ຕາຍ ຕາຍ. ສາທຸ.